ມື້ຄືນນີ້ເຈົ້າຝັນຫຍັງຢູ່ບໍ່? ບໍ່ໄດ້ຝັນຫຍັງ. ຮະ? ນອນບໍ່ຕື່ນ. ອ້າວ ຫຼືວ່າຝັນແບບວ່າມີຂ່າວດີ ຂ່າວນັ້ນຂ່າວນີ້ ບໍ່ມີບໍ່? ບໍ່ຝັນບໍ່? ນອນບໍ່ຮູ້ຫຍັງເລີຍ ເມື່ອຍນີ້. ເອົາ ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ເປີດພາບມາເນາະ ກໍຢູ່ລົດຢູ່ລາງບ່າວບຸນສາລະວັນ ພີ່ນ້ອງເອີຍເນາະ. ກຳລັງເຂົ້າມາທາງເຮືອນນ້ອງນ້ຳ ເຮືອນເຊ ພີ່ນ້ອງເອີຍເນາະ. ພໍດີວ່າ ມື້ວານນີ້ເຈົ້າຈື່ໄດ້ບໍ່ ມື້ວານນີ້? ໂດຍ. ເຈົ້າພໍ້ໃຜມື້ວານນີ້ກັບຂ້ອຍ? ສະບາຍດີເດີພີ່ນ້ອງເດີ. ໂດຍ. ພໍ່ນ້ອງນ້ຳເຮືອນເຊ. ພໍ່ນ້ອງນ້ຳເຮືອນເຊ ເດີນເຊໄປຫາຂາຍໜໍ່ໄມ້ຢູ່ລິມທາງ ແດດເຈີດຈ້າມື້ວານນີ້ພີ່ນ້ອງເອີຍ. ແມ່ນ. ບໍ່ຄິດວ່າຊິພໍ້ນ້ອງເພິ່ນ ແລ້ວກໍ ດົນແລ້ວບໍ່ໄດ້ພໍ້ນ້ອງເພິ່ນເນາະ. ນ້ອງເພິ່ນຊິໄປຂາຍໜໍ່ໄມ້ພີ່ນ້ອງເອີຍເນາະ. ຕັ້ງແຕ່ຊ່ວງລົງປ່າພຸ້ນບໍ່ ທີ່ເຮົາມາຖ່າຍທຳນ້ອງເພິ່ນເນາະ. ມັນເກືອບ ແຕ່ວ່າ FC ນ້ອງເພິ່ນນີ້ກໍຍັງໜຽວແໜ້ນຢູ່ເນາະ. ອັນ ໂດຍ ເຈົ້າລົງຄລິບໄປມື້ວານນີ້ ລົງໄປຄລິບມື້ວານນີ້ ຄອມເມັນຫຼາຍພີ່ນ້ອງ. ຫຼາຍບໍ່? ໃຫ້ຄວາມສົນໃຈນ້ອງນ້ຳຫຼາຍ 100 ກວ່າຄອມເມັນ. ຫຼາຍຄົນກໍຢາກໃຫ້ມາອັບເດດນ້ອງເພິ່ນເນາະ. ແມ່ນ. ຊີວິດການເປັນຢູ່ນ້ອງເພິ່ນ ຫຼັງຈາກທີ່ຖືກການຊ່ວຍເຫຼືອໄປແລ້ວ ເຮັດເຮືອນເຮັດຊານໃຫ້ນ້ອງເພິ່ນໄປແລ້ວ ນ້ອງເພິ່ນເຮັດອີ່ຫຍັງຫັ້ນນະ ພີ່ນ້ອງເອີຍເນາະ. ແມ່ນ. ດີ ມື້ວານໄດ້ພໍ້ເພິ່ນພໍດີເລີຍເນາະ. ໂດຍ. ນ້ອງເພິ່ນວ່າເພິ່ນອີ່ຫຍັງ ຫາໜໍ່ໄມ້ເນາະ ໄປຂາຍນີ້ຄືແບບຊື້ເຂົ້າແມ່ນບໍ່ ບ່າວບຸນ? ໂດຍ. ຊື້ເຂົ້າຊື້ຫຍັງເນາະ. ແມ່ນ. ເພາະວ່າຄອບຄົວເພິ່ນກໍຄ່ອນຂ້າງຊິໃຫຍ່ນະພີ່ນ້ອງ. ແມ່ນ. ກໍແບບ ກໍຖືວ່າສຸດຍອດແຫຼະພີ່ນ້ອງເນາະ ຫຼາຍຄົນຫັ້ນນະ. ເຂົ້າເດືອນໜຶ່ງນີ້ກະສອບນີ້ເບິດ ແຕ່ວ່າສອງກະສອບ ໂຫ ຈັກແຕ່ລະເດືອນເນາະ ເພາະວ່າເຈັດແປດຄົນກິນເນາະ. ແມ່ນ ຄອບຄົວໃຫຍ່ ຄອບຄົວໃຫຍ່ເດ້ພີ່ນ້ອງເນາະ. ແມ່ນ. ຫຼັງຈາກທີ່ເຈົ້າລົງຄລິບໄປປຶບ ມື້ວານນີ້ກະພໍດີເລີຍເນາະ. ໂດຍ. ແຕ່ມີພໍ່ໃຈດີຫັ້ນແຫຼະເນາະ ຢູ່ທາງຕ່າງປະເທດ ເພິ່ນກະໄດ້ຝາກເງິນມາເນາະ. ກໍຄືແບບເງິນທີ່ພໍ່ເພິ່ນຝາກມາ ເງິນສົມທົບເຮັດເຮືອນນ້ອງລຽງ ເປັນຜູ້ດຽວກັນຫັ້ນແຫຼະ ບ່າວບຸນເດີເນາະ. ໂດຍ. ທ່ານດຽວກັນທີ່ວ່າໃຫ້ຂ້ອຍໄປແຈ້ງນ້ອງລຽງ ແລ້ວກະເງິນທີ່ວ່າໃຫ້ຂ້ອຍຊື້ເຂົ້າໃຫ້ນ້ອງນ້ຳນີ້ກະຜູ້ດຽວກັນເນາະ. ເພິ່ນໃຫ້ຂ້ອຍຊື້ເຂົ້າໃຫ້ນ້ອງເພິ່ນສອງກະສອບວ່າຊັ້ນ ອີ່ຕົນນ້ອງເພິ່ນເນາະ. ອໍ ຄົນດຽວກັນກັບນ້ອງລຽງບໍ່? ແມ່ນ ຄົນດຽວກັນທີ່ວ່າຊ່ອຍສົມທົບເຮັດເຮືອນນ້ອງເພິ່ນນັ້ນແຫຼະເນາະ. ແຕ່ຕອນນີ້ງົບນ້ອງ ບ້ານນ້ອງລຽງມີຢູ່ນຳຂ້ອຍ 21 ລ້ານກັບ 3 ແສນກີບ ກັບລວມກັບຂອງບ່າວເຜິ້ງກໍພໍດີເປັນ 23 ລ້ານກັບ 3 ແສນກີບຕອນນີ້ນະ. ໄດ້ ໂອ້ ຖືວ່າໄດ້ຫຼາຍເຕີບແຫຼະພີ່ນ້ອງເອີຍເນາະ. ເນາະ. 20 ປາຍລ້ານແລ້ວ. ໂອ້ຍ ພີ່ນ້ອງ ດີໃຈນຳນ້ອງເພິ່ນເນາະ. ໂດຍ. ທາງພໍ່ເພິ່ນກໍແລກໆວ່າຊິເອົາໃຫ້ຂ້ອຍນະ 200 ວ່າຊັ້ນ ພໍໄປເບິ່ງຄລິບເຈົ້າແລ້ວ ເອົາອີ່ຕົນນ້ອງນ້ຳວ່າຊັ້ນ. ແບ່ງໃຫ້ນ້ອງນ້ຳນຳເດີວ່າຊັ້ນ. ໂດຍ. ເນາະ ໃຫ້ນ້ອງນ້ຳ 100 ເດີວ່າຊັ້ນເນາະ. ແລ້ວກໍອີກ 100 ເພິ່ນໃຫ້ເຮົາເຕີມນ້ຳມັນພີ່ນ້ອງເນາະ. ໂດຍ. ແລ້ວກໍອີກ 100 ນະ ໃຫ້ບ່າວບຸນສາລະວັນວ່າຊັ້ນເນາະ. ໃຫ້ບ່າວບຸນເຕີມນ້ຳມັນພີ່ນ້ອງເອີຍເນາະ. ໂດຍ. ກໍຄືແບບເງິນທັງໝົດທັງມວນນະ 1,300 ເນາະ ເພິ່ນໃຫ້ເຮົາ 100 ແລ້ວກໍບ່າວບຸນ 100 ແລ້ວກໍນ້ອງນ້ຳ 100 ພີ່ນ້ອງເອີຍເນາະ. ໂດຍ. ນ້ອງນ້ຳນີ້ເພິ່ນບໍ່ໄດ້ໃຫ້ເປັນເງິນເນາະ ແຕ່ວ່າໃຫ້ເປັນເຂົ້າເອົາເນາະ. ເພາະວ່າເຫັນນ້ອງເພິ່ນເມື່ອວານນີ້ກໍຄືແບບອັນຫາບໜໍ່ໄມ້ຂາຍເດ້ ວ່າບໍ່ມີເຂົ້າກິນພີ່ນ້ອງເອີຍເນາະ. ໂດຍ. ມາເຮືອນຄືວ່າສະໝ້ອຍສະໝິສະໝ້ອຍຢູ່ເນາະ. ໄປເຮັດວຽກອີກບໍ່ມື້ນີ້ເນາະ ບ່າວບຸນ? ດຽວລອງໄປເບິ່ງນຳກັນ. ເອົາ ຂ້ອຍກໍຊິມອບເງິນໃຫ້ເຈົ້າເລີຍເດ້. ໂອ້ຍ ມອບເລີຍບໍ່? ແມ່ນໂລດ ມອບໃຫ້ໂລດແຫຼະເນາະ. ໂດຍ. ເງິນ 2 ລ້ານກັບ 1 ແສນກີບໂລດແຫຼະນີ້. ໂດຍ. ພໍໄດ້ເຕີມນ້ຳມັນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 18 19 20 ອ້າວ 21 ພັນເດີ 21 ໃບ. ເອົາ ຂອບຄຸນ ຂອບຄຸນ ຂອບໃຈເນາະ. ພໍ່ອັນນັ້ນ ພໍ່ສົມນຶກເນາະ ສົມນຶກ ອັນນ່າ ຫັນສາເນາະ ພີ່ນ້ອງເນາະ. ເພິ່ນກໍ ໂອ້ຍ ເພິ່ນເບິ່ງຄລິບແລ້ວ ອີ່ຕົນນ້ອງນ້ຳແດ່ວ່າຊັ້ນເນາະ. ໂດຍ. ແລະອີ່ຕົນນ້ອງລຽງວ່າຊັ້ນ ກໍເລີຍຝາກເງິນມາໄວ້ກ່ອນຫັ້ນນະ ຝາກເງິນມາ ເນາະ ມາໄວ້ນຳເຮົານີ້ແຫຼະພີ່ນ້ອງ. ຄັນວ່າງົບມີຫຍັງພໍຈັ່ງຊື້ໄມ້ຊື້ຕອກເນາະ. ໂດຍ ປະມານນີ້. ໂດຍ ເນາະ ຈັ່ງໃດກໍທາງບຸນເອງເດີພີ່ນ້ອງເດີ ກ່ອນອື່ນເນາະ. ໂດຍ ຕ້ອງຂໍຂອບບຸນຂອບຄຸນ ຂອບມົກຂອບໃຈເນາະ ທາງພໍ່ສົມນຶກ ໂດຍ ພັນສາ ໂດຍ ເນາະ ທີ່ໄດ້ມີນ້ຳຈິດນ້ຳໃຈບີແບ່ງມາໃຫ້ກັບບ່າວບຸນສາລະວັນ ເພື່ອເຕີມນ້ຳມົກນ້ຳມັນແຫຼະພີ່ນ້ອງ. ໂດຍ ຂັບເຄື່ອນສີ່ລໍ້ເນາະ. ແມ່ນ ກະ ໂອ້ ຄືວ່າແຫຼະ ຊຸມື້ນີ້ນ້ຳມັນກະແພງແດ່. ໂດຍ ແລ້ວກະເມື່ອກີ້ກໍໄປຫາເລາະພີ່ນ້ອງ ໄປຫາເລາະ ໂດຍ ໄປຫາເລາະ ມີ ແມ່ນບໍ່? ມີກ່ອງສີ່ກ່ອງເດ້ ອໍ ທີ່ແມ່ເພິ່ນຝາກມາຈາກນະຄອນນາຍົກ. ໂດຍ ເພິ່ນກໍເລີຍຢາກຈະໄປຫາເລາະໃຫ້ຜູ້ທີ່ຂາຍໜໍ່ໄມ້ນະ ເລີຍໄປຈັກຊື້ຊ່ອຍເພິ່ນ ແລ້ວກໍແຈກ ໂດຍ ແຈກເຄື່ອງໃຫ້ເພິ່ນນຳເນາະ. ກໍເລີຍນີ້ແຫຼະພີ່ນ້ອງ ວານກໍຫາຊື້ໜໍ່ໄມ້ກັບນ້ອງນ້ຳແດ່ 100,000 100,000 ແລ້ວກໍຄົນຢູ່ບ້ານດົງອີກ ໂດຍ 75,000 ແລ້ວກໍນ້ອງນ້ອຍອີກ ນ້ອງນ້ອຍທີ່ພໍ່ຢູ່ບ້ານດົງຄືກັນ ໂດຍ 60,000 ພີ່ນ້ອງເນາະ. ໂດຍ ກໍນີ້ແຫຼະເນາະ ພໍ່ເພິ່ນໃຫ້ມາ. ໂດຍ ວານນີ້ຊ່ອຍຊື້ທຳບຸນ ມື້ນີ້ໄດ້ມາພີ່ນ້ອງ. ໂອ້ຍ ໂດຍ ໂດຍ ຂອບຄຸນ ຂອບຄຸນຫຼາຍເດີ ຈັ່ງໃດກໍຂໍໃຫ້ພໍ່ສົມນຶກ ຫັນສາເນາະ ຈົ່ງຢູ່ດີມີແຮງ ທານມາສ່ຳໃດເນາະ ຂໍໃຫ້ກັບຄືນໄປຫາພໍ່ຮ້ອຍເທົ່າພັນເທົ່າເດີ ແລ້ວກໍຂໍໃຫ້ສຸຂະພາບ ໂດຍ ຮ່າງກາຍທີ່ແຂງແຮງ ແຂງແຮງເບິດໃນຄອບໃນຄົວ ຈົ່ງຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ໂດຍ ສາທຸ ຂອບໃຈ ເດີ ອາຈານລາວ ໂດຍ ໂດຍ ຂອບໃຈຄືກັນ ຂອບໃຈຄືກັນເນາະ. ໂດຍ ເນາະ ຂ້ອຍເຫັນນ້ອງນ້ຳມຸມໆຢູ່ແມ່ນບໍ່? ແນມໄປໄກໆ ຄືວ່າແມ່ນບໍ່ ຜູ້ບໍ່? ແມ່ນລາວບໍ່? ເສື້ອສີຟ້າຄື ໃສ່ ຈັກແຫຼະເດີ ໃສ່ເດີ ຂ້ອຍຈື່ເສື້ອລາວໃສ່ເມື່ອວານນີ້ ໄປຂາຍໜໍ່ໄມ້ນະ. ໂອ້ ຄືຊິແມ່ນຢູ່ພຸ້ນ. ໂດຍ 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 ສວນມັນພຸ້ນ. ເອົາ ສະໄປ ລົງໄປເບິ່ງໄປຊົມນຳກັນຊະພີ່ນ້ອງເອີຍເນາະ. ໂດຍ ຕອນນີ້ເຮົາກໍມາຮອດຈອດທົ່ງເຮືອນນ້ອງເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໄປເບິ່ງນ້ອງນ້ຳ ດີແລ້ວ ເນາະ ສາວນ້ອງມີໂອກາດເຂົ້າມາ. ໂດຍ ໃນມື້ນີ້ກໍຊິຖ່າຍທຳບັນຍາກາດໃຫ້ ໂດຍ ພີ່ນ້ອງເຮົາໄດ້ຊົມນຳກັນ ພໍດີເລີຍເນາະ. ເຫັນວ່າທາງ FC ເພິ່ນກໍຖ່າຍຄລິບລົງຂາຍໜໍ່ໄມ້ວານນີ້ ນຳໄປເບິ່ງນ້ອງນ້ຳເພິ່ນແດ່ ເພິ່ນ ໂດຍ ຍັງຢູ່ເຮືອນນະພີ່ນ້ອງເອີຍເນາະ. ກໍດົນແລ້ວບໍ່ໄດ້ມາເຮືອນນ້ອງເພິ່ນເນາະ. ໂດຍ ແມ່ນແລ້ວ ໄປຊະພີ່ນ້ອງ ລົງໄປເບິ່ງໄປຊົມນຳກັນເດີພີ່ນ້ອງເດີເນາະ. ໂດຍ ສະບາຍດີລະ ນ້ອງຫຍັງ ນ້ອງປວງບໍ່? ນ້ອງປົງ. ເອີ ນ້ອງປົງເນາະ. ພີ່ນ້ອງເອີຍເນາະ ນັກກະປົງ ຢຸດໂຮງຮຽນແລ້ວລະວ່ານີ້ເນາະ ພັກແລ້ວເນາະ. ໂດຍ ພັກປະມານ 3 ເດືອນພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍເຝົ້າເຮືອນເນາະ ທາງນ້ອງປົງພີ່ນ້ອງເອີຍເນາະ. ນ້ອງປົງຈັກປີແຫຼະ ປີນີ້ນະ ອາຍຸເຈົ້າຈັກປີແຫຼະ? ບໍ່ຮູ້ ບໍ່ຮູ້ຄືກັນ. ໂດຍ ເປັນຫຍັງຄືບໍ່ໃສ່ເກີບ? ບໍ່ມີ ເກີບໝົດຄາບ. ອ້າວ ບາດນີ້ເກີບໝົດຄາບ. ໃສເອື້ອຍເຈົ້າຢູ່ໃສນະ ປົງ? ຢູ່ມັນຕົ້ນ. ຢູ່ມັນຕົ້ນບໍ່? ໂດຍ ເອົາລະນີ້ ຂອບໃຈເດີ. ໂດຍ ຖືເອົາ ຖືເອົາ ເອົາໄປຝາກເອື້ອຍເຈົ້າ. ມີຈັກຄົນຢູ່ຫັ້ນນະ ຢູ່ສວນນະ? ໜຶ່ງຄົນ. ໜຶ່ງຄົນ. ມີແຕ່ເອື້ອຍເຈົ້ານັ້ນ. ອັນນີ້ມັນໃຜຊະນີ້ເນາະ? ບໍ່ແມ່ນຂອງຊຸມລາວຕິນີ້? ບໍ່ແມ່ນບໍ່ນີ້ຂອງເຈົ້າ? ມັນຂະເຈົ້າເນາະ ງາມແລ້ວພີ່ນ້ອງ ມັນຂະເຈົ້າກໍໄດ້ເນາະ. ໃສນີ້ ບຸໄປທົ່ວທີບແທ້ນີ້. ແມ່ນບໍ່? ແມ່ນ. ໂອ້ ເຮີ້ຍ ໂອ້ ຫົກແທ້ ຫົກແທ້ນີ້ເນາະ. ຢຽບອັນງູສິງນີ້ຢູ່ ວ່າໄດ້ເນາະ. ໃຊ່ ຢຽບງູສິງ ຢ້ານຢຽບກັບລະເບີດ. ພີ່ນ້ອງເອີຍເນາະ. ປໍ ຫຍ້ານີ້ງົວບໍ່ກິນບໍ່ເຮີ? ໂອ້ ຂອງມັກງົວ ງາມດີນີ້ເນາະ. ງົວມາກິນເນາະ. ໂອ້ ໄກແທ້ນີ້ປົງ. ໂອ້ຍ ໂອ້ ເຫັນວ່າບໍ່ໄດ້ໄກບໍ່? ເມື່ອວານນີ້ຖືວ່າເປັນຄວາມໂຊກດີຂອງນ້ອງນ້ຳເພິ່ນ ພີ່ນ້ອງເອີຍເນາະ ອັນທີ່ໄດ້ເຈີເນາະ ກັບເຮົາກັບບ່າວບຸນ ພີ່ນ້ອງເອີຍເນາະ. ເຈີນ້ອງເພິ່ນກໍຢູ່ຫັ້ນແຫຼະ ຢູ່ຂ້າງທາງ ເພິ່ນໄປຂາຍໜໍ່ໄມ້ເນາະ. ມື້ນີ້ເພາະວ່າເພິ່ນມານີ້ ພີ່ນ້ອງເນາະ ເສຍຫຍ້າມຸງຫຍ້າມັນເພິ່ນຢູ່ນີ້ເນາະ. ຕົ້ນ ປາດໂທ້ ແດດໆ ບັດນີ້ຍັງບໍ່ເຊົາເດ້ ຍັງບໍ່ເຊົາຮົ່ມຢູ່ເນາະ ນ້ອງນ້ຳນີ້ ພິລຶກລີນີ້. ປາດໂທ້ ຮ້ອນ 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 ຮ້ອນ. ເອົາເຂົ້າອອກເລີຍນີ້ ເພິ່ນຊັກເຂົ້າ ເຂົ້າອອກເລີຍເດ້ນີ້. ຢູ່ແບບນີ້ລາວກໍເນາະ ບໍ່ ບໍ່ ສະແດງວ່າອັນນີ້ມັນເປັນໄຮ່ໃໝ່ເນາະ ແມ່ນບໍ່ເຈົ້າວ່າເນາະ? ເຂົາເຈົ້າບັກໃໝ່ລົງໄປເລີຍນີ້. ຄືວ່າແຫຼະ ຊີວິດຄົນເຮົາກໍຕ້ອງ ດີ້ນລົນແຫຼະ ຄືວ່າແຫຼະ ບໍ່ຕິໃຜແຫຼະພີ່ນ້ອງເອີຍເນາະ ຫາເຊົ້າກິນຄ່ຳພີ່ນ້ອງເອີຍເນາະ. ໂອ້ ໂອ້ ແມ່ນບໍ່? ແມ່ນບໍ່ນະ? ໃຜລະ? ປາດໂທ້ ເກົ່າເລີຍເນາະ ບໍ່ປ່ຽນ ຍັງບໍ່ປ່ຽນ ຄືເກົ່ານ້ອງນ້ຳນະ ດຸຂະໜາດເລີຍ ແບບເກົ່າ. ຖ່າຍທຳຕອນເຮືອນຊານລາວແບບນີ້ແຫຼະ. ປາດໂທ້ ໂທ້ ຮ້ອນ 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 ຮ້ອນແທ້ນີ້. ບໍ່ ເພິ່ນສັບພຸ້ນ. ແບບນີ້ບໍ່? ເສຍແບບນີ້ບໍ່? ແບບນີ້ເນາະ ສັບແບບນີ້ເລີຍພີ່ນ້ອງເອີຍ. ຄືບໍ່ສີດຫຍ້າເອົາເນາະ? ສີດກໍຊິໄວຢູ່ບໍ່ ແຕ່ວ່າເນາະ ຂ້ອຍຢ້ານແຕ່ໂທລະສັບຂ້ອຍແລະເດ້ງອອກເນາະ. ມັນຮ້ອນ. ອໍ ໂຕ ສະບາຍດີ. ສະບາຍດີ ຫາກະມາບໍ່? ໂອ້ ແມ່ນ ຂ້ອຍນຳຫາໂຕເຈົ້າຢູ່ເຮືອນບໍ່ພໍ້ກິນນີ້. ໂອ້ ງາມເນາະມັນ ກໍເລີຍອັນນັ້ນ ກໍເລີຍນ້ອງເຈົ້າວ່າລາວມາພີ້ວ່າຊັ້ນເນາະ ກໍເລີຍຕາມມາ. ບໍ່ຮ້ອນບໍ່ນີ້ນ້ອງ? ຄືບໍ່ອັນນັ້ນ ຄືບໍ່ເຂົ້າຮົ່ມເຂົ້າຫຍັງ? ໂອ້ຍ ຮ້ອນແທ້ນີ້. ເພິ່ນເຂົ້າຮົ່ມມັນບໍ່ແລ້ວນະເນາະ. ຈັກມື້ນີ້ຊິແລ້ວນີ້? ໂອ້ ບໍ່ສັບຈັ່ງໃດກໍຂຶ້ນຄືເກົ່ານີ້ເນາະ. ມັນຫຍ້າພີ່ນ້ອງ ຢູ່ຮົ່ມກ່ອນນ້ອງ ບໍ່ໄຫວແລ້ວ. ໂຕ ຮ້ອນ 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 ພີ່ນ້ອງເອີຍ. ໃສ່ ລະວັງມີລະເບີດເດ້ນະ. ບໍ່ມີ ບໍ່ມີບໍ່? ລະເບີດກໍລະເບີດຫ້ອງນ້ຳ ລາວຮູ້ຢູ່ດອກ. ນ້ອງນ້ຳລາວມີຫ້ອງນ້ຳ ນ້ອງນ້ຳລາວມີຫ້ອງນ້ຳແລ້ວ ລາວບໍ່ນັ້ນດອກ. ເພາະວ່າມາເສຍໄມ້ຫຍ້າມັນໄປໄກໆຢູ່ແລ້ວ. ບໍ່ ເປີດກິນລະແມ່ນ້ອງ ເອົາໃຫ້ເອື້ອຍກິນລະແມ່ນ້ຳນະ. ເປັນລົມເດ້ນີ້. ໃຈເດີ. ບໍ່ ມັນກຳລັງອັນນັ້ນນະວະ ກຳລັງເຢັນໆ ກິນແລ້ວເດ້. ໂອ້ ຄົນຮ້ອນໆ ຊິບໍ່ເປັນລົມບໍ່ເນາະ ກິນເນາະ. ເຫັນໜໍ່ໄມ້ ໃສ ໂອ້ຍ ເຫັນໜໍ່ໄມ້ກະບໍ່ໄດ້ອັນນັ້ນເນາະເຈົ້າເນາະ. ແຕ່ວ່າແຖວນີ້ບໍ່ຈັກລາວຫາໄປຂາຍເມື່ອວານນີ້. ບໍ່ ແຖວນ້ຳຫ້ວຍ. ບໍ່ ອໍ ຮ້ອນ ຮ້ອນ ຮ້ອນ. ເມື່ອຄືນນີ້ຈະຝັນຫຍັງຢູ່ບໍ່? ບໍ່ໄດ້ຝັນຫຍັງ. ຮະ? ນອນບໍ່ຕື່ນ. ອ້າວ ຫຼືວ່າຝັນແບບວ່າມີຂ່າວດີ ຂ່າວນັ້ນຂ່າວນີ້ ບໍ່ມີບໍ່? ບໍ່ຝັນບໍ່? ນອນບໍ່ຮູ້ຫຍັງເລີຍ ເມື່ອຍນີ້. ໄປຂາຍໜໍ່ໄມ້ເມື່ອວານນີ້ແລ້ວໄປໃສຕໍ່? ກໍຢູ່ເຮືອນ. ເຈົ້າຍ່າງມາເພິ່ນຊິຮອດເນາະ. ແມ່ນ. ເກືອບເປັນກິໂລເດ້ພີ່ນ້ອງເອີຍ ເມື່ອວານເພິ່ນຍ່າງມາ ຮ້ອນອີ່ຫຼີ. ຊ່ຳນີ້ບໍ່ລາວໄປຂາຍນີ້? ຊ່ຳນີ້ແລ້ວ. ປະມານຈັກໂມງແລ້ວນີ້? ບ່າຍໂມງ. ບ່າຍໂມງ. ປະມານ ຊ່ຳນີ້ແຫຼະ ຂ້ອຍໄປເບິ່ງງານ ປະມານ 1 ໂມງ. ຂ້ອຍໄປເບິ່ງງານຢູ່ບ້ານໜອງຕົງຈິງໆນະ ກັບມາກັບບ່າວບຸນນະ ປະມານຊ່ຳນີ້ແຫຼະ ເມື່ອວານນີ້ນະ. ຮ້ອນອີ່ຫຼີເດ້ພີ່ນ້ອງເອີຍເນາະ. ຮ້ອນແທ້ຮ້ອນວ່າເນາະ. ຄັນວ່າບໍ່ເຈີຊຸມອ້າຍເມື່ອວານນີ້ກໍໂຢ ເພິ່ນກໍຊິພຸ້ນແຫຼະ ຮອດບ້ານດົງພຸ້ນແຫຼະ ເພິ່ນຍ່າງໄປ ເພາະວ່າເພິ່ນໄປຂາຍຢູ່ບ້ານດົງເນາະ. ບຸນຄືກັນ ເຈີຊຸມ ແມ່ນຫັ້ນແຫຼະ. ຂໍຍ່າງມາກິນນີ້ເຫື່ອໄຫຼໄຄຍ້ອຍເລີຍພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳແລ້ວບໍ່? ຍັງແຫຼະ ຍັງອັນນັ້ນ ຍັງບໍ່ໄດ້ກິນເຂົ້າ ເຂົ້າທ່ຽງຍັງບໍ່ໄດ້ກິນ ແຕ່ວ່າເຂົ້າເຊົ້າກິນແລ້ວ. ອໍ ເຂົ້າທ່ຽງນີ້ບໍ່ໃຫ້ເວົ້າດອກ ປະມານພຸ້ນແຫຼະ 3-4 ໂມງພຸ້ນແຫຼະ ຊຸມຂ້ອຍກິນນະ. ພໍ່ກັບແມ່ໄປໃສ ນ້ອງນ້ຳ? ພໍ່ກັບແມ່ອັນນັ້ນໄປ ຕອນເຊົ້ານັ້ນກະເສຍຫຍ້ານຳກັນ. ແບບຕອນແລງນີ້ຫາລະໄມ້ກິນເດ້. ຢ້ານບໍ່ມີຂອງກິນຕອນແລງ ອີ່ແມ່ກໍຂໍໄປຫາໜໍ່ໄມ້. ເຂົ້າເຈົ້າມີກິນຢູ່ບໍ່? ມີກິນຢູ່ ຊື້ມື້ວານນີ້ເດ້. ຮະ? ເມື່ອວານກໍຊື້ເຂົ້າ. ຊື້ເປັນກະສອບເລີຍບໍ່? ຊື້ເປັນສອບ. ສອບເທົ່າໃດຫັ້ນເນາະ? ອັນນັ້ນ 600,000 670,000. ໂອ້ 670,000 ເລີຍເນາະ. ແພງເລີຍເດ້ພີ່ນ້ອງ ຄຸມື້ນີ້ເນາະ. ໄດ້ສອບໜຶ່ງນີ້ໄດ້ຮອດບໍ່ເດືອນໜຶ່ງ ຊຸມເຈົ້າກິນ? ບໍ່ຮອດ 2 ອາທິດ ປະມານເຈັດແປດ ປະມານ 8 ມື້. 8 ມື້ຕໍ່ສອບ. ປາດໂທ້ ອາທິດໜຶ່ງ ອາທິດໜຶ່ງແຫຼະນີ້ ອາທິດກັບໜຶ່ງມື້ແຫຼະນີ້ເນາະ. ຫຼາຍຄົນກິນ ໜຶ່ງເຕັມຫວດ ເຕັມຫວດບໍ່ແຕ່ລະມື້? ແມ່ນ. ປາ ດ ຫາເງິນມາແຕ່ລະ ຫານຳກັນເບິດບໍ່? ແມ່ນ. ຫານຳກັນ ຮ່ວມກັນ ຫານຳກັນ ຜູ້ກະຫາ ອັນນັ້ນຜູ້ກະເສຍຫຍ້າ. ເຈົ້ານີ້ຫາເງິນເນາະ ຫາເງິນຂາຍໜໍ່ມົງໜໍ່ໄມ້ເນາະ. ຄັນເວລາຊິໝົດເຂົ້າແບບເຮັດປະມານ 2-3 ມື້ ເສຍຫຍ້າຕົວເອງ ແລ້ວກະໄປຫາໜໍ່ໄມ້ ຫາໜໍ່ໄມ້ຂາຍ. ໜໍ່ໄມ້ນີ້ກໍຊິໄດ້ພໍເທົ່າໃດເນາະ. ບັດນັ້ນແລ້ວ ແລ້ວອັນນັ້ນ ແລ້ວໄດ້ ໄປຫາໜໍ່ໄມ້ ພໍອັນນັ້ນຊື້ເຂົ້າກິນນັ້ນ ກໍຈຶ່ງອັນນັ້ນເສຍຫຍ້າອີກ ແລ້ວເສຍປະມານ 3-4 ມື້ກໍໄປຫາໜໍ່ໄມ້ຕໍ່. ໂອ້ໂທ້ ພີ່ນ້ອງເອີຍເນາະ ມັນຮ້ອນ. ເປັນຫຍັງຄືບໍ່ສີດເອົາຊະນ້ອງ? ຄືບໍ່ສີດຢາເອົາ ສີດຢາຂ້າຫຍ້າ? ມັນຍັງນ້ອຍເດ້. ມັນຍັງນ້ອຍບໍ? ຄັນມັນຍາວ ຕ້ອງມັນໃຫ້ມັນຂຶ້ນສູງວິດອັນນີ້ກ່ອນເນາະ. ແມ່ນ. ຖ້າມັນຖືກແລ້ວມັນຊິຕາຍເນາະ. ແມ່ນ ມັນຕາຍ. ມັນເນົ່າໝົດ. ຂອງຊຸມເຈົ້ານີ້ໃຊ້ຮອດພຸ້ນບໍ? ແມ່ນ. ປີໜຶ່ງຄືຊິໄດ້ຫຼາຍລ້ານເຕີບຢູ່ນ້ອງນ້ຳນີ້ເນາະ. ໂອ້ຍ 5-6 ລ້ານ 7 ລ້ານ ປະມານນັ້ນແຫຼະ. 5-6 ລ້ານ 7 ລ້ານ. ປະມານໝື່ນດຽວເນາະ 10,000 ບາດ. ປີນີ້ມັນລົງເດ້. ມັນລົງ. ອັນນັ້ນພີ່ນ້ອງເອີຍເນາະ ອັນທີ່ເພິ່ນ ສົມມຸດໃນອະນາຄົດ ອັນນ້ອງນຸ່ງເພິ່ນເນາະ ມີຄອບມີຄົວກໍຕ້ອງໄດ້ປຸກແຖວນີ້ເນາະ ເຮືອນເພິ່ນເນາະ. ແມ່ນ ຍ້າຍທີ່ ເຮືອນຊານລ້ານແປດ ມັນຕ້ອງມາປຸກຢູ່ພີ້ເບິດແຫຼະພີ່ນ້ອງເອີຍເນາະ. ກໍຖືວ່າລູກ ເອີຍ ບໍ່ແມ່ນ ລູກຫຼາຍຄົນຫັ້ນແຫຼະ ເວົ້າງ່າຍໆ ພີ່ນ້ອງເອີຍເນາະ. ໄປ ເມືອເຮືອນພຸ້ນແຫຼະ. ໂດຍ. ມັນ ອ້າຍມີແນວຊິໃຫ້. ແມ່ນບໍ່ ມີຂ່າວດີແລ້ວ? ເອົ້າ ມີຫັ້ນແຫຼະເນາະ. ໂດຍ. ຜູ້ແລຢູ່ເຮືອນເຈົ້າພຸ້ນແຫຼະເນາະ. ໂດຍ. ອັນ ມື້ແລງຈັ່ງມາສັບຫຍ້າ ຈັ່ງສັບໃໝ່ເນາະ. ໂດຍ. ພັກແລ້ວ ຫາກະມາຕອນແລງ. ພີ່ນ້ອງເອີຍ ເມືອທາງເກົ່າບໍ່? ຖືເອົາກ່ອນ ເອົາ ເມືອທາງເກົ່າຫັ້ນແຫຼະ. ເມືອທາງເກົ່າບໍ່ ມີລະເບີດບໍ່? ນັ້ນແຫຼະ ຂ້ອຍໄປບໍ່ໄຫວແລ້ວທາງເກົ່າ. ນີ້ໄປທາງນີ້. ໄປທາງໃດ? ວ່າກີ້ນີ້ນ້ອງເຈົ້າພາມາໝ່ອງປ່າເລິກປາກແຮງນະ ນ້ອງປວງນະ ເພິ່ນພາມາ ໂອ້ ເປັນຫ້ອງລະເບີດ ເປັນຫ້ອງນະ. ຕະກີ້ເພິ່ນບໍ່ມີຫ້ອງນ້ຳ ເພິ່ນກໍຊິມາແຖວນີ້ແຫຼະ ຄິດວ່າເນາະ. ແມ່ນ ພີ່ນ້ອງເອີຍ ບໍ່ມີຫ້ອງນ້ຳ. ອັນນີ້ເຂົ້າໃຜຊະນີ້ນ້ອງ? ເຂົ້າລູກປ້າຂ້ອຍ. ຫາກໍອອກ ພີ່ນ້ອງເອີຍເນາະ. ອໍ ໜໍ່ໄມ້ ໜໍ່ໄມ້ຫຍັງຊະອັນນີ້ ສັບລາບຢູ່ ໜໍ່ໄມ້ ໜໍ່ໄມ້ເຂົາປູກ ໜໍ່ໄມ້ ໜໍ່ໄມ້ປູກເນາະ ເນາະ. ມັນຕ້ອງມາທາງນີ້ຕິ ມັນແປນເນາະ. ພໍລະ ກໍຈະຊິເປັນລົມແຫຼະ ຮ້ອນແທ້ນີ້ ພີ່ນ້ອງເອີຍ. ໂຊກດີຢູ່ ບໍ່ແຕ່ອັນນັ້ນ ເມື່ອວານນີ້ເນາະ FC ກໍໃຫ້ຄວາມສົນໃຈມາຫຼາຍຢູ່ເນາະ ອັນວ່າຢາກໃຫ້ມາຢ້ຽມມາຢາມນ້ອງນ້ຳແດ່ ເພິ່ນວ່າເນາະ. ກໍຫຼາຍເດືອນແລ້ວບໍ່ໄດ້ມານີ້ພີ່ນ້ອງ ຕັ້ງແຕ່ອັນນັ້ນເນາະ. ປາເຈົ້າເບິດແລ້ວບໍ່ນີ້ນ້ອງ? ໝົດແລ້ວ. ບໍ່ມີແລ້ວບໍ່? ແມ່ນ. ໄປ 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 ລະວັງຢຽບລະເບີດເດີ. ມັນເຈົ້າຄືງາມເນາະ ບັດມັນເຈົ້າຄືບໍ່ເຫັນນັ້ນປານໃດເນາະ. ມົດມັນຕາຍເດ້. ໃສ ໂອ້ ໂອ້ ບ່າວບຸນເອີຍ ໂອ້ ຈະເປັນລົມ. ພາຫາບົງລະເບີດລະເຈົ້ານີ້. ໂອ້ ມາຢຽບລະເບີດ. ໂອ້ຍ ບໍ່ໄຫວພີ່ນ້ອງເອີຍ. ຮອດເຮືອນແລ້ວພີ່ນ້ອງເອີຍເນາະ. ພຸ້ນແຫຼະ ພໍ້ກັນຢູ່ພຸ້ນເນາະ. ພີ່ນ້ອງເອີຍ ຕອນນີ້ກໍມາແລ້ວພີ່ນ້ອງເອີຍເນາະ. ຮະ ຫາເລກບໍ່? ຮະ ສີຕາຍໄປເລີຍນີ້. ປ້ອ ບໍ່ໄດ້ຄົບ 1 ປີແລ້ວເນາະ. ມັນດອກເບິດແລ້ວອັນນີ້ເນາະ. ທາງອັນນັ້ນເດ້ ທາງແດດ ສີລອກເບິດເລີຍ ຫຼັງຈາກທີ່ຜ່ານມາ 1 ປີ ພີ່ນ້ອງເອີຍ ເຮືອນນ້ອງ. ຜູ້ບ່າວລູບຂຶ້ນລູບລົງຈັກເນາະ. ບໍ່ ບໍ່ໄດ້ເຫຼື້ອມເລີຍ. ແມ່ນແລ້ວນີ້ເນາະ. ຕາຍ ຢ້ານແມ່ນຢູ່. ໂອ້ ນ້ອງນ້ຳນີ້ເນາະ. ອັນນີ້ພີ່ນ້ອງເອີຍ ເຮັດເຮືອນນ້ອງນ້ຳບໍ່ມີ ບໍ່ ເຮັດແບບພິສູດນະ ຕອນນັ້ນເນາະ. ແບບວ່າ ຕອນເຮົາເຮັດທາງຂຶ້ນນະ ເຮົາເອົາຂຶ້ນທາງຂ້າງຫັ້ນນະ. ມັນຕ້ອງຕັ້ງເສົາໃຫຍ່ເສົາໜຶ່ງຂຶ້ນໄປ ແລ້ວກໍເສົາອັນເສົາໜຶ່ງ. ແມ່ນໆໆ ໄປຍຶດກັບເຮືອນໃຫຍ່ ແລ້ວກໍ ປະມານ ເຮັດສັງກະສີ ປະມານຕົ້ນໜຶ່ງຢູ່ນີ້ ມັນຕ້ອງພີ້ ພີ້ຈົນຮອດພີ້ເລີຍ ພີ້ ມັນຕັ້ງຢູ່ພີ້ ພີ້ ຕັ້ງຢູ່ພີ້ ນີ້ເນາະ. ແມ່ນ ຕັ້ງຢູ່ພີ້ ແລ້ວກໍມາພີ້ເລີຍ ພີ້ ຍາວພີ້ເລີຍ ຫຼັກໝື່ນບາດນະນີ້ເນາະ ປະມານ 5-6 ລ້ານພຸ້ນແຫຼະພີ່ນ້ອງເອີຍເນາະ ຄິດວ່າ ພີ້ ມາຮອດພີ້. ປາໂທ້ ນ້ອງນ້ຳຫາເງິນເກັ່ງໆເດີ ນ້ອງນ້ຳເດີ. ໂອ້ ຫາເງິນກິນເຂົ້າກໍບໍ່ໄດ້. ເອົາເສົາເຫຼັກມາໃສ່ນີ້ ນີ້ ເບິ່ງແນ່ ລອກເບິດແລ້ວສີນີ້. ໂອ້ຍ ພີ່ນ້ອງເອີຍ ເຮືອນງາມກໍກາຍເປັນຂີ້ລ້າຍບາດນີ້ເນາະ. ຈະເບິ່ງດູ ມັນຫຍັງໃນລົດເຈົ້ານີ້ ໃນລົດບ່າວບຸນນີ້. ຮະ ເປັນຫຍັງອັນນີ້ ບ່າວບຸນ? ເອົ້າ ໂອ້ ຊື້ເຂົ້າໃຫ້ໃຜ ໂອ້ຍ ບໍ່ດອກ ມັນຄືໜັກຄຶກຢູ່ລົດຂ້ອຍ ໜັກອັນນີ້ບໍ່ຊັ້ນນະ. ໂອ້ ເພາະວ່າແກັດຂ້ອຍ ອັນນີ້ ແກັດມັນຫຍັງ ຂ້ອຍເອົາເຂົ້າມາຂາຍໃຫ້ນ້ອງນ້ຳ. ບໍ່ມີເງິນແລ້ວ. ຊື້ບໍ່ ສອບລະ 600,000. ຕິດໜີ້ກ່ອນ. ຮະ? ຕິດໜີ້ກ່ອນ ປີໜ້າກ່ອນຈຶ່ງສົ່ງຄືນ. ໄດ້ ບໍ່ໃຫ້ຕິດເດ້. ພີ້ມາພີ້ເຈົ້າ. ບໍ່ມີເງິນ. ມາຢືນພີ້. ບໍ່ມີເງິນ ຕິດໜີ້ກ່ອນ. ເອົ້າ ໄປຫາໜໍ່ໄມ້ຈຶ່ງສົ່ງຄືນ. ໂອ້ ຢ່າວ່າບຸນ ໂອ້ ລາວ ໂອ້ ລາວອັນຫຼັງຫັກນີ້ ໂອ້ ງານເຂົ້າແລ້ວ. ເຄີຍບໍ່ນ້ອງນ້ຳ? ບໍ່ເຄີຍ. ບໍ່ເຄີຍບໍ່? 50 ໂລເລີຍນີ້ເນາະ. ແບກນີ້ພໍດີຫັກເລີຍ ຂາ. ໂອ້ ຄົນຈ່ອຍຊ້ຳ. ອັນນີ້ຂອງນ້ອງນ້ຳບໍ່ອາຈານ? ນີ້ແລ້ວ ຂອງລາວແລ້ວອັນນີ້. ໂອ້ ອັນລອດຊີວິດແລ້ວ. ອັນລອດຊີວິດ ແມ່ນ ຖືກຕ້ອງ. ອັນລອດຊີວິດ ພີ່ນ້ອງ. ແມ່ນ ຖືກຕ້ອງ ເນາະ. ໄປພໍ້ເພິ່ນເມື່ອວານນີ້ບໍ່? ແມ່ນ. ຜູ້ໃຫຍ່ເພິ່ນ ແມ່ນ. ພໍ່ ພໍ່ສົມນຶກ ພໍ່ສົມນຶກເນາະ. ພໍ່ສົມນຶກມອບໃຫ້ນ້ອງນ້ຳ. ອັນນີ້ ໂອ້ ດີໃຈເດີ. ໂດຍ. ລອດໄດ້ປະມານເກືອບເດືອນບໍ່ຈັກນີ້ເນາະ. ປະມານ ໂອ້ຍ ຮະ 16 ມື້ ລາວເວົ້າເມື່ອກີ້ຢູ່ສວນວ່າສອບໜຶ່ງ 8 ມື້. ກໍເກືອບເດືອນ. ແມ່ນ. ເຄິ່ງເດືອນ. ເຄິ່ງເດືອນກໍເກືອບເດືອນເນາະ. ກິນຫຼາຍແທ້. ກິນຫຼາຍແທ້. ໂຕຄືວ່າຍັງສ່ຳເກົ່າຢູ່ ຄືວ່າກິນເຂົ້າຫຼາຍແທ້ເຈົ້າ. ອ້າວ ຈ່ອຍແຕ່ແຮງກິນ. ຈ່ອຍກິນຫຼາຍເນາະ. ບໍ່ ນ້ອງນ້ຳນີ້ຂ້ອຍວ່າລາວກິນບໍ່ຫຼາຍດອກ ແຕ່ວ່າແບບພວກນ້ອງໆລາວພຸ້ນແຫຼະເນາະ ເປັນຜູ້ຊາຍເດ້ ເຂົາເຈົ້າຊິ ໂອ້ ມາພໍດີເລີຍ ພໍດີເລີຍ ອ້າຍໃຊ້ເລີຍ. ສະບາຍດີຄັບ. ສະບາຍດີ ທັງຄລິບ. ນີ້ ນ້ອງ ແມ່ນ ນ້ອງ ໃຊ້ເລີຍໄດ໋ນີ້ ອ້າຍໃຊ້ແບກເຂົ້າຂຶ້ນເລີຍໄດ໋ນີ້. ໄຫວບໍ່? ໄຫວ. ໂອເຄ ບ່າວບຸນຈັດໄປ. ອ້າວ ເອົາ ບາດນີ້ ຫາເດ້ ປໍໂທ້ ພີ່ນ້ອງເອີຍເນາະ. ດຽວພໍບໍ່ຊ່ຳນະ? ໂອ້ ເອົາແກງຫວານເອົາໄວ້ກ່ອນນະ. ອັນ ເອົາສະແກັບ ສະແກັບ ສະແກັບ. ມາ ມາ ໜ້ອຍໜຶ່ງ ໜ້ອຍໜຶ່ງ. ເນາະ ດຽວໃຫ້ນ້ອງເພິ່ນແບກຂຶ້ນໄປໄວ້ກ່ອນເນາະ ດຽວຈັ່ງເຮົາຊິຕາມຂຶ້ນໄປຢູ່ເທິງເຮືອນພຸ້ນແຫຼະ ພີ່ນ້ອງເອີຍເນາະ. ບ່າວບຸນ ບ່າວບຸນແບກໄດ້ບໍ່ເຈົ້າ? ບໍ່ແບກກໍຢ່າ ເຈົ້າເຈັບກະເພາະຢູ່ ເຈົ້າເຈັບໝາກໄຂ່ຫຼັງຢູ່. ບໍ່ແມ່ນ ເຈັບນິ້ວ. ເຈັບນິ້ວຢູ່ ຈັກໜ້ອຍ ໜ້ອຍດອກ ອັນ ປາແກງໃນ ເອົາແປງໆ ນິ້ວແຕກແລ້ວ ງານເຂົ້າແລ້ວ ພີ່ນ້ອງເອີຍເນາະ. ດອກປາແກງໃນ ໃຫ້ໄວລຸ້ນເພິ່ນຊະ ເຮົາເຖົ້າແລ້ວ. ເຖົ້າແລ້ວບໍ່? ແມ່ນໆ. ບໍ່ຍອມປານໃດ. ເຖົ້າຍັງຫຼໍ່ຢູ່ ບໍ່ເຖົ້າຍັງຫຼໍ່. ນີ້ຄົນແຂງແຮງນີ້ ໂອ້ ໄປໆໆ ອ້າວ ພີ່ນ້ອງເອີຍເນາະ. ຕອນນີ້ກໍຂຶ້ນມາທາງເຮືອນແລ້ວ ພີ່ນ້ອງເອີຍເນາະ. ມີ ຄືຊິເປັນອັນນັ້ນຢູ່ພີ່ນ້ອງ ເຂົ້າປີຢູ່ ເຂົ້ານາປີແບບຍັງໃໝ່ຢູ່ດອກເນາະ. ບໍ່ໄດ້ອັນນັ້ນ ລອງເບິ່ງເນາະ ນ້ອງນ້ຳວ່າມັນຂາວສ່ຳໃດເນາະ. ເບິ່ງ ດຽວວ່າລອງຂູດໆ ລອງເບິ່ງດູ. ໃຊ່ໆ. ມັນຂາວຢູ່. ຂາວຢູ່ເນາະ ກິນໄດ້ຢູ່ເນາະ. ໂອ້ ມັນບໍ່ຂາວ ກິນແຊບຢູ່ດອກ. ແມ່ນບໍ່? ຂະໜາດເຂົ້າອັນນັ້ນ ເຂົ້າອີ່ຫຍັງ ຂາວໝົດ ເຂົ້າໄຮ່ແບບວ່າແຂງໆ ກໍຍັງກິນໄດ້ເນາະ. ໂດຍ. ໂອເຄຊະ ພີ່ນ້ອງເອີຍເນາະ ຕອນນີ້ກໍນີ້ແຫຼະ ນ້ອງນ້ຳເພິ່ນກໍໄດ້ຮັບຂ່າວດີ ພີ່ນ້ອງເອີຍ ໄດ້ເຂົ້າກິນສອງກະສອບເລີຍມື້ນີ້ເນາະ. ຖືວ່າເປັນບຸນຂອງນ້ອງເພິ່ນເນາະ. ເມື່ອວານນີ້ຖ່າຍບ່າວບຸນເນາະ ຖ່າຍໄດ້ ໂດຍ ຖ່າຍທຳນ້ອງເພິ່ນລົງໄປ ເຈີນ້ອງເພິ່ນຢູ່ຂ້າງທາງ ພີ່ນ້ອງເອີຍເນາະ ໄປຊື້ ເອີຍ ບໍ່ຊິໄປຊື້ວ່າຊັ້ນ ກຳລັງວ່າມາແຕ່ພຸ້ນ ຊຸມເຮົາມາແຕ່ບ້ານກະດັບ ພີ່ນ້ອງ ໄປເບິ່ງອັນນັ້ນ ເລື່ອງຟືນເລື່ອງໄຟໃຫ້ນ້ອງຈິງໆ ແລ້ວກະຂາກັບວ່າຊິໄປກິນເຂົ້າກິນນ້ຳເນາະ ແລ້ວກະໄດ້ພໍ້ເພິ່ນຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ ຢູ່ຂ້າງທາງເນາະ. ເມື່ອວານນີ້ກະແດດແຮງ ເມື່ອວານນີ້ເນາະ. ແມ່ນແຮງ. ເກືອບເປັນລົມ ພີ່ນ້ອງເນາະ ເພິ່ນກະໄດ້ ໂອ້ຍ ຮ້ອນໆ ໂອ້ຍ ພີ່ນ້ອງເອີຍເນາະ. ມື້ນີ້ເພິ່ນວ່າມາ ໄປເສຍຫຍ້າມັນວ່າຊັ້ນ ບໍ່ໄດ້ຢູ່ບໍ່ໄດ້ເຊົາເນາະ. ໂດຍ. ເມື່ອຍຄັກພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍສູ້ໆຫັ້ນແຫຼະເນາະ ຄົນເຮົາ ໂດຍ ເກີດມາມີຄົບທຸກຢ່າງກໍສູ້ພີ່ນ້ອງເອີຍເນາະ ບໍ່ວ່າໃຜແຫຼະເນາະ. ນ້ອງນ້ຳເພິ່ນກໍຄືກັນເນາະ. ເອົາ ກໍມີແຕ່ຝາກນ້ອງນ້ຳເນາະ ຂອບຄຸນພໍ່ສົມນຶກເພິ່ນເດີ ໂດຍ ພໍ່ສົມນຶກ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ. ໂດຍ. ໂດຍ ຂອບໃຈທາງພໍ່ສົມນຶກເດີ ທີ່ຊື້ເຂົ້າໃຫ້ລູກ. ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ລ່ຳຂໍໃຫ້ລວຍເດີ ສາທຸ. ໂອເຄ ແລະຂອບໃຈທາງບ່າວລາວບ່າວບຸນນຳເດີ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂອເຄ ຂອບໃຈຄືກັນ ໂດຍໆ ເນາະ ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ຂໍໄມແດ່ນ້ອງ ພີ່ນ້ອງເອີຍເນາະ ກະຊິໄປຫາກິນເຂົ້າກ່ອນເດີ. ໂດຍ. ອ້າຍກະຊິໄປຫາກິນເຂົ້າກິນນ້ຳກ່ອນ ຫຼັງຈາກທີ່ມາສົ່ງເຂົ້າສົ່ງນ້ຳນ້ອງນ້ຳເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ພຸ້ນ ລົງໄປຫາບ່າວບຸນເພິ່ນກ່ອນເນາະ. ສະບາຍດີເດີນ້ອງເດີເນາະ. ໂທ້ ບ່າວບຸນກໍໄດ້ ພຸ້ນເນາະ ກຳລັງຊິແຈກເຄື່ອງບໍ່ ຫຼືວ່າແນວໃດເນາະ? ເຄື່ອງມາແຕ່ຝັ່ງໄທບໍ່ ຫຼືວ່າແນວໃດ? ອັນ ໂດຍ ສອງແກັດເພິ່ນນີ້ເນາະ ເຄື່ອງມາແຕ່ຈັງຫວັດນະຄອນນາຍົກ. ໂອ້ ຈາກແມ່ວະລາພອນ. ໂດຍ ໂດຍ ໂດຍ. ຝາກມາໃຫ້ບຸນແຈກ ແຖວນີ້ກໍໄດ້ຕິນີ້ ແຈກແຖວນີ້ ແຖວໜອງນຸ່ງໜອງນ້ຳນີ້ ມັນເດັກນ້ອຍແຖວນີ້ນະ ບໍ່ມີບໍ່? ມັນມີແຕ່ຊຸດຜູ້ໃຫຍ່. ມີແຕ່ຊຸດຜູ້ໃຫຍ່ບໍ່? ແມ່ນ. ກໍກັບອີກຢ່າງກັບບຸນຢາກແຈກທີ່ວ່າພໍ່ຄົນທີ່ຂາຍໜໍ່ໄມ້ນະ ທີ່ເປັນຄົນດູແບບວ່າເຮົາເຫັນແລ້ວ ຕົວຈິງເຫັນ ໂດຍ ເຫັນເພິ່ນຂາຍໜໍ່ໄມ້ຫຍັງ. ໂອ້ ກໍຄັກຄືກັນເດ້ ຊ່ອຍເພິ່ນແລ້ວກໍແຈກເພິ່ນນຳຫັ້ນນະ. ໂດຍ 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 ໂອເຄຊະເນາະ. ປະມານນັ້ນແຫຼະ. ໂອເຄຊະ ລ່ຳລາເດີພໍ່ແມ່ພີ່ນ້ອງເດີ ຂອບຄຸນຫຼາຍໆເດີ ຂອບໃຈຫຼາຍໆເດີ. ແຮງເບິດສູ່ຜູ້ຄົນ. ໂດຍ ຂອບຄຸນທາງພໍ່ສົມນຶກຫຼາຍໆເດີພໍ່ເດີເນາະ ທີ່ໃຫ້ເງິນເຕີມນ້ຳມັນລູກຫຼານເນາະ. ຂໍໃຫ້ຢູ່ດີມີແຮງເດີພໍ່ເດີ ໃຫ້ລ່ຳໃຫ້ລວຍກວ່າເກົ່າເດີ. ເອົາ ສຳລັບຄລິບນີ້ເຮົາໄປແລ້ວພີ່ນ້ອງ ພໍ້ກັນໃໝ່ ສະບາຍດີເດີ.